ສະບາຍດີໝູ່ເພື່ອນໝົດທຸກຄົນ, ຍິນດີຕ້ອນຮັບກັບມາສູ່ຊ່ອງທອງແອເຊຢູທູບ, ຊ່ອງມາແບ່ງຄວາມຮູ້ການສຶກສາ. ກໍສຳລັບວິດີໂອນີ້ກໍຈະມາແບ່ງກ່ຽວກັບການຕິດຕັ້ງໂປຣແກຣມ ຫຼືວ່າແອັບລິເຄຊັນພິກເຊວແລັບເນາະ, ຈະເປັນແອັບນີ້ເນາະ ພິກເຊວແລັບ. ພິກເຊວແລັບອັນນີ້ເນາະ. ກ່ອນອື່ນໝົດໃຫ້ເຮົາເຂົ້າໄປດາວໂຫຼດກ່ອນເນາະ, ໃຫ້ເຂົ້າໄປທີ່ເພລສະໂຕເນາະ, ພິມຄຳວ່າ ພິກເຊວແລັບ ນີ້ເນາະ, ກໍຈະເຫັນພິກເຊວແລັບ. ພິກເຊວແລັບ ເທັກສ໌ອອນພິກເຈີ ອັນນີ້ຂ້ອຍໄດ້ໂຫຼດມາແລ້ວ ແລ້ວກະ ຫຼືວ່າຕິດຕັ້ງເນາະ. ຖ້າໝູ່ເພື່ອນໃຜທີ່ຍັງບໍ່ມີກໍສາມາດໂຫຼດ. ອັນນີ້ແອັບນີ້ຈະເປັນ ເຂົາເອີ້ນວ່າການຕັດຮູບ ຫຼືວ່າການໃສ່ຂໍ້ຄວາມຢູ່ເທິງຮູບເນາະ, ໜ້າຮູບທີ່ມັນສາມາດເຮັດເປັນໜ້າປົກຕ່າງໆເນາະ, ເຮັດໂຊ ລົງເຟສ ປົກວິດີໂອຕ່າງໆ. ກໍຈະເອົາອັນນີ້, ຂ້ອຍເລືອກອັນນີ້ເນາະ ພິກເຊວແລັບ ເທັກສ໌ອອນພິກເຈີ. ຖ້າໝູ່ເພື່ອນຕິດຕັ້ງແລ້ວກໍສາມາດເປີດເຂົ້າໄປເນາະ, ເອົາໂຄສະນາເນາະ, ແລ້ວກະມີຜູ້ຄົນດາວໂຫຼດກວ່າ 10 ລ້ານຄົນເນາະ. ເມື່ອຕິດຕັ້ງແລ້ວກໍສາມາດເປີດເຂົ້າໄປເນາະ. ອັນນີ້ຈະເປັນທີ່ຂ້ອຍໄດ້ໃສ່ແລ້ວ ຫຼືວ່າຂ້ອຍໄດ້ນຳໃຊ້ເນາະ. ອັນນີ້ຄືໜ້າຕາຂອງພິກເຊວແລັບເນາະ. ອັນນີ້ຈະເປັນ ເຂົາວ່າພາບທີ່ເຂົາກຳນົດມາກັບໂປຣແກຣມນີ້. ໝູ່ເພື່ອນສາມາດເຂົ້າໄປໂຫຼດ ແລ້ວກະໃຊ້ງານໄດ້ເນາະ. ມັນຈະມີຫຼາຍຮູບແບບທີ່ແຕກຕ່າງກັນ, ອາດຈະເປັນການພິມ, ການໃສ່ສະຕິກເກີຕ່າງໆເນາະ. ກໍໝູ່ເພື່ອນກໍຢ່າລືມກົດຕິດຕາມຊ່ອງໄດ້ເດີ, ສາມາດຄອມເມັນດ້ານລຸ່ມຂອງວິດີໂອ ຖ້າບໍ່ເຂົ້າໃຈ ຫຼື ຂັດຂ້ອງຄາໃຈເນາະ, ບ່ອນໃດກໍສາມາດຄອມເມັນບອກ ຫຼື ຖາມໄດ້ດ້ານລຸ່ມຂອງວິດີໂອ. ແລ້ວກໍຢ່າລືມກົດຕິດຕາມຊ່ອງຂອງຂ້ອຍໄດ້ເດີ ເພື່ອເປັນກຳລັງໃຈໃຫ້ຄົນລາວເນາະ. ກໍສາມາດເຮັດໄດ້ທີ່ຊ່ອງຢູທູບ ແຊປະສົບການຄວາມຮູ້ຕ່າງໆ ແລ້ວກໍຢ່າລືມກົດຕິດຕາມໃຫ້ກັນ ເພື່ອໄດ້ຮັບວິດີໂອຕໍ່ໄປເນາະ. ສຳລັບວິດີໂອນີ້ກໍຈົບພຽງສ່ຳນີ້ເນາະ ແລະ ຢ່າລືມຕິດຕາມວິດີໂອຕໍ່ໄປ ຈະເປັນການສ້າງພາບຕັດຕໍ່ທີ່ໂປຣແກຣມນີ້ເນາະ ພິກເຊວແລັບ. ສຳລັບວິດີໂອນີ້ຂໍຂອບໃຈ.